ວ້າວ ເອົາຢາຊະນະໃຫ້ຕົວກິນຊິ ແປດ ແປດ ກິນໄດ້ໄໝ? ແປດ ເອົານະ ຮະ? ກິນໄດ້ໄໝ? ຍັງບໍ່ເຫັນ ແລ້ວກໍຈັບໂທລະສັບ ທັກທາຍສະບາຍດີຍາມດຶກພີ່ນ້ອງເອີຍ ນອນເຝົ້ານ້ອງປານີ້. ນອນເບິ່ງເດືອນເບິ່ງດາວ ເຢັນໆ ບັນຍາກາດບັດນີ້ ນີ້ທີມງານ ທີມງານເຮົາ ພວກບໍ່ທັນໄດ້ລະນະ ໄປນອນໄປຫຍັງເລີຍ. ເຈົ້າຍັງຊິໄດ້ເອົາເງິນຄືນຢູ່ໃດ໋. ສະບາຍດີ ແຫ້ງແລ້ວພີ່ນ້ອງເອີຍ ແຫ້ງແລ້ວ ແຫ້ງແລ້ວ ໂອ້ ປາເພິ່ນກໍໄດ້ ລົງທຶນບໍ່ມີລູກເດີພີ່ນ້ອງເດີ ນີ້ເດີ ແຫ້ງເລີຍ ແຫ້ງເລີຍ ແຫ້ງຕອນປະມານ 3 ໂມງ ປີ້ງກໍຫຼາຍ. ດູດປາ ເມືອເຮັດແຈກເຂົ້າແມ່ເຖົ້າໃດ ຈັບໂຕໃຫຍ່ໆມາໃຫ້ເບິ່ງດູ. ມີແຕ່ປາ ກຸ້ມເຄິ່ງເລີຍ ປາຂາວເນາະ ປາຂາວປາດຸກຢູ່ທັງ ແຕ່ປາ. ເຂົ້າໄປເອົາແລ້ວ ໄປເອົາອັນໃສ່ມາໃສ່ແດ່ ມັນເຕັມແລ້ວນະ. ປາຄໍຊອກພີ່ນ້ອງ ປາຄໍໃຫຍ່ ປາຄໍໃຫຍ່ມາຮອດແລ້ວ. ເອົາມາທາງນີ້. ເຈົ້າໄປສາຜູ້ດຽວນີ້ແມ່ນ ແບບຜູ້ດຽວເຂົາຍັດບໍ່ໄດ້ເນາະ. ແຕ່ປາດຸກພີ່ນ້ອງເອີຍ ເພິ່ນອັນນີ້ເລີກ ຍັດບໍ່ໄດ້ຊ້ຳນີ້ນະ ຈັກກະໄດ້ເພິ່ນຈີມນະ. 3 ໂມງ 4 ໂມງກໍຕ້ອງພາກັນດູດມັນແຫ້ງ ນີ້ແນວໃດ ນີ້ໆໆ ເອົາມາເດີ ເອົາກະທັງມາດູ. ເອີ ໂງ່ນັ້ນແຫຼະ ມັນເຂົ້າໄປນະ ອະໂຍເບິ່ງດູ ຕາຍຄົບສອງມື້ກະໄຫວແລ້ວ ເຕະໂຄ ປັນຂັງໄວ້. ມີແຕ່ປາດຸກນີ້ເອົາຫຍ້າ ເອົານ້ຳຄຸບມາໄໝ? ນ້ຳປານ້ຳຂີ້ຕົມ ເອົາສະວິງຕົວໃຫຍ່ກໍໄດ້ນີ້ ເອົານ້ຳຄຸບມາ ມາລັດນີ້ເນາະ ເອົານ້ຳຄຸບກວດໃສ່ ບ້ານເຮົາກະສ່ຳບ້ານເຮົາ ເຮັດນີ້ລະນະ ເຮັດອັນນັ້ນ ເຮັດຊຸງໄດ້ໄໝ ໃຫ້ມັນມາ ເຮັດຊຸງ ມັນບໍ່ໄດ້ຈະເຂົ້າໃນຄວາມຮູ້ຈັກ ມັນບໍ່ມີຊຸງ ອາ ຍົກພະ ມັນເຂົ້າແລ້ວບໍ່? ມັນຫຼາຍໆ ມັນຮູ້ວ່າເປັນຊຸງຢູ່ນີ້ ຊຸງເພິ່ນແມບຢູ່ຫັ້ນ ໄປແລ້ວຕົວໃຫຍ່ນະ ໄອ້ເຢັນມັນຕິ ຕົວໃຫຍ່ເລີຍ ໄດ້ໆ